ເອົາໄດ້ໂຊກອັນນັ້ນ ແຮ່ງຍາກເນາະ ຜູ້ໜຶ່ງອະ ຜູ້ນີ້ອະ ຄົ້ນເຄື່ອງ. ແບບ ຢາກຄືຜູ້ນັ້ນເຮັດຄື ຈ້າງກໍຈ້າງໝົດເລີຍ ແລ້ວເຂົາເຮັດໂຄງສ້າງອັນນີ້ໝົດເນາະ ອັນຕົກແຕ່ງອັນນີ້ກໍຍັງຈ້າງທຳນັ້ນ. ເຮັດໂຄງສ້າງເນາະ ກໍ່ຫ້ອງໜຶ່ງ. ເອີ ພໍເຮົາຢູ່ນີ້ນະ ກອງໃນລາວກໍບໍ່ໄດ້ຢູ່ເນາະ ລາວກໍຢູ່ກັບເຮືອນ ລາວກໍຢູ່ບ້ານລາວເຮັດວຽກ. ແຕ່ຄືກັບບ້ານລາວຢູ່ເຮືອນລາວເນາະ. ບໍ່ ເອົານ້ຳ ເອົານ້ຳຊະ ມາແຕ່ຕອນເຮົາເຂົ້າໂຮງຮຽນພຸ້ນ. ຄັນເອົາລູກລາວລະເປັນຈັ່ງຊັ້ນເນາະ. ນີ້ຊັ້ນແຫຼະ ເອົາລູກລາວມັນກໍບໍ່ໄດ້. ເອົາເງິນມາກໍຊື້ ຊື້ນາງລ້ຽງລູກເອົາກໍແລ້ວ. 10 ປາຍປີແລ້ວຕິ ແຕ່ເຮົາເຂົ້າໂຮງຮຽນ ປ.4 ປ.5 ເດ້. ມື້ມັນມາ ກໍຍັງຈື່ແຕ່ວ່າ ເອີ ໄປຊື້ກັບເລັກນົກກັບພອນຫຍັງໄປ. ແມ່ນມາ ອັນ ມາກ່ອນ ອັນ ມານາກຸນ. ມາກ່ອນແລ້ວມັນກໍອີຂ່ອຍລັກມາ. ເຮົາໄດ້ 10 ປາຍປີ. ເອົາມານາກຸນ 2015 10 ປີ. ມາຮອດ ປ.5 ເຂົ້າ ປ.4. ເອີ 15 ຕອນນັ້ນ 11 ປີ ຄືອັນ ປະຊາຊົນ ອັນ ຜູ້ບ່າວເດ້ ໄປແຕ່ລະເທື່ອເດີ ເບິ່ງ ເກືອບທຸກເທື່ອນະ ໄປຮຽນ ເມຍມັນເນາະ. ກໍບໍ່ເຫັນ ຊ່ວງສົງການປີທຳອິດ ຂ້ອຍໄປອັນ ຫົດພະ ໄປຫົດພະ ໄອ້ສົນເຮັດ ໂອ້ຍ ເຮັດລາວ. ຄັນເຫັນນຸ່ງຖົງເທື່ອ ນຸ່ງແຕ່ກະໂປງ ຄັນໄປແຕ່ລະເທື່ອໄດ້ເຫັນ ກໍເທື່ອດຽວນະ. ຮ້ອນຈັກປານໜາວເດີ ວ່າມັນຈະຮູ້ໄອ້ຄຳມາ ມັນກິນເບຍແລ້ວມື້ໜ້າມັນມາເຮັດວຽກຊິເວົ້າ ຊິວ່າບໍ່ແມ່ນບວກຊ່ອງຊັງ ມັນວ່າກັນວ່າຊິວ່າກ້າຍ ຈັ່ງບໍ່ ເອົາແຕ່ງ ໂອ້ຍ ແຕ່ງເລີຍມັນກໍບໍ່ງາມເດ້. ເປັນຕາຢ້ານ ຢ້ານແທ້ໆ ຄັນເພິ່ນເຫັນ. ບໍ່ ຕອນນັ້ນໄອ້ສົນລົມມືມັນກໍບໍ່ປານນັ້ນນະ ກໍແຕ່ງເອງ. ກໍຍັງວ່າ ປ້າ ຕົວກໍສ່ຳນັ້ນ ກໍຫາເພື່ອໃຄບໍ່ນັ້ນຊະໄປ ກໍຈະ ບໍ່ ຕອນນັ້ນຈ້ອຍເລີຍ ບໍ່ໄດ້ຕຸ້ຍ ໜ້າຕາບໍ່ ອັນຕຸ້ຍນີ້ກໍແບບ ຈະວ່າ ບໍ່ ອັນແຕ່ງມັນເປັນ ປານນັ້ນ ຄົນພໍດີ ແຕ່ວ່າມັນແຕ່ງຕົວແຮງໂພດເບິ່ງ. ຄືນຸ່ງເສື້ອນຸ່ງໂສ້ງຄືເດີໝູ່ນີ້ ນຸ່ງແຕ່ແບບນັ້ນ ນຸ່ງແຕ່ ໂປ່ງຕະຫຼອດ. ຊ່ວງສົງການ ອັນຢູ່ເຮືອນໄອ້ໄຊ ມັນຢາກຫົວໄອ້ສົນ ສ່ວນຫຼາຍໄປເຮົາມັນຈວບຕະຫຼອດ. ເພື່ອນກັນໄປ ບໍ່ ມັນກຳລັງພໍດີ ມັນຢູ່ໃສ ເດ້ ເຄື່ອງ ອັນນີ້ເດ້ ໂຮງໝໍ 103 ໂຮງໝໍ 150 ຕຽງເດ້ ເຂົ້າພ້ອມໂຮງໝໍ 150 ຕຽງຫັ້ນແຫຼະ. ມັນຍັງງາມຫວາ? ຂາຍເຄື່ອງນຳເຂົາເຈົ້າ. ເປັນເບຍລອງ. ເອີ ສະເກັງກິນເບຍ. ມັນຕົ້ມໆ ເຈົ້າມັນໄປຊື້ເຄື່ອງປຸງໃຫ້ ກັນມາປ້າຫູນີ້. ຢູ່ບ່ອນລາວກໍຫຼາຍປີເຕີບແລ້ວ. ມາແຕ່ພ້ອມກັນບໍ່? ນີ້ນະ ຍັງບໍ່ເອົາຕິ ຍັງ ຍັງເລິກຍັງລາວເນາະ. ເລິກຍັງລາວ. ເອົາ ມີຜູ້ໜຶ່ງເດ້ ຜູ້ຍິງໝູ່ ຜູ້ນະ ເອົາມັກມານຳລາວ ມັກມາ ໄອ້ສົນຫັ້ນນະ ຜູ້ຍິງສອງຄົນເດ້ ມັກມານຳກັນ ເມຍລາວກັບອັນນັ້ນ. ຈ້ະ. ປ້າ ໝູ່ສົງການ ແລ້ວກໍມາ. ເອີ ໃສ່ຄໍເສັ້ນໃຫຍ່. ເອີ ເມຍໄອ້ທຳ ກໍເມຍເພິ່ນ ອັນເຮົາໄປຕອນທີ່ຕອນນັ້ນ ເຫັນຫຼືເປົ່າ? ເມຍໄອ້ທຳ ເອົາ ອັນນັ້ນແມ່ນເມຍໄອ້ທິວ. ເອີ ເມຍໄອ້ທິວ ຄົນຂັບລົດອັນ ເອີ ຫັ້ນແຫຼະ ນັ້ນແຫຼະ. ຫາຄົນມີເອົາໂດຍລຸ້ນນັ້ນ ເບິ່ງຈັກຊິໂດນເຂົ້າຕາ ບໍ່ ຄົນແຕ່ງໂຕເຮງ ບໍ່ເຮງປານເດີ. ເທື່ອເກີບກໍເທື່ອເກີບສູງໆ ເປັນຫຍັງຄືຊິລົ້ມຢູ່ ມັນກິນເບຍ ມັນເປັນມັກສຶກ ເບຍຮຽງລົງ. ຈົ້າບໍ່ມີເງິນ ເຈົ້າບໍ່ໄດ້ໄປຫຼິ້ນທາງເດີຈັກບາດ. ໂອນເງິນເຂົ້າໃຫ້ນ້າແມ່. ເອົາມາ 9 ລ້ານ 10 ລ້ານ ເກືອບຖືຍັງບໍ່ມີ ຢາກອາກມາຊື້ຊ່ວງກ່ອນເລີຍ. ໂຕໜຶ່ງ 80 ພັນບາດ ຍັງຫຼາຍ. ບໍ່ຊື້ມັນກໍບໍ່ໄດ້ເດ້ ເຫັນບໍ່ ສຳລັບເຮົາບໍ່ຊື້ມື້ນີ້ ບໍ່ຊື້ມື້ໜ້າ ບໍ່ຊື້ເຂົາບໍ່ໄດ້ຄືກັນ. ຊື້ກໍໄດ້ເງິນມາດິນນີ້ດິນນັ້ນມາ ແຕ່ກໍບໍ່ໄດ້ເດ້. ໄດ້ເງິນເດືອນໄດ້ຈັ່ງຊັ້ນໄດ້ ກໍບໍ່ ບ່າວສົນ ເງິນເດືອນໄດ້ກໍຢ່າ ແຕ່ຄັນບໍ່ຮູ້ເກັບກໍຄືເກົ່າ. ຈັກລ້ານສຸດໄດ້ເດືອນໜຶ່ງ? ບ່າວນ້ອຍ 3 ເດືອນປະມານ 9 ລ້ານ 3 ແສນ. ໃໝ່ນະ. ໃໝ່ຖືວ່າເປັນພະເອກເລີຍບໍ່ຕອນນີ້? ແຕ່ວ່າເຮັດລະອຽດ ເຮັດເລີຍ ເຮັດໄດ້. ບົວນັ້ນຕິດໄດ້ ຕຳຫາເຮັດໄດ້ເລີຍ. ຕຳຕິດອັນດຽວ ດຽວຈັ່ງຫາຍໆ ມື້ນັ້ນຫາຍຕຳ ຕຳເລີຍໝາງເມັດ. ແຕ່ໜ້າເຂົາເປັນຊ່າງຫຍັງ ຄືເຂົາເຈົ້າມາເຮັດ. ໃຫ້ນ້ອງບ້ານບໍ່ກອງຕົວໃໝ່. ເປັນແຕ່ເຂົາ. ເອົາ ເຂົາມາຈັກຄົນ ລູກນາພຸ້ນມາ? ຍັງແຕ່ໃໝ່ ຍັງແຕ່ໃໝ່. ເອົາກອກເອົາເມືອ ກອກຢູ່ຂ້ອຍ. ກອກນັ້ນວ່າຊິພາໃໝ່ໄປເຮັດ ບໍ່ກອງແມ່ນ ກອງ ອ້າຍເຂົາ. ບໍ່ຄືດອກ ຄືຕາມໃນໂຄລາວ່າຈະອອກໄປນີ້ໄປນັ້ນ. ຍັງວ່າຊິອອກ ຊິບໍ່ອອກ ຕຳບໍ່? ມື້ນັ້ນເຂົາວ່າກັນວ່າຈະເອົາຕຳອອກ. ເຂົາຈະເອົາຂ້າມມາ ຈະເອົາກັນມາເດ້. ຕຳຢ້ານຢູ່ໃນມື້ນັ້ນ. ແລ້ວຊິບໍ່ມີເງິນດອກ ມັນໂທໂອນເງິນມາໃຫ້ຈ່າຍກັນ. ເອົາ ບໍ່ເຮັດວຽກວ່າຊັ້ນ? ບໍ່ທັນສຸພັກ ຫຼືວ່າໄປເຊືອກຢາວ່ານະ ສູ່ຕາມທີ່ວ່າແລ້ວມັນຕຳຫຼວດລັກເອົາເງິນ. ເອົາວາວ ຂາມາພັດໄປຫຼິ້ນໄປຈົນເຈົ້າຍັງມາ ຂ້ອຍວ່າບໍ່ເຊື່ອດອກ ຕຳຫຼວດເອົາເງິນນຳເຖົ້າ. ບຽວເອົາເງິນນຳໄປອິນດາ. ອັນນີ້ບອກໄດ້ເບິ່ງນະ. ໄອ້ນ້ອງຄັນນະແມ່ນເງິນມີຕາມອອກເບີກເອົາ ໃຈມີ ບໍ່ມີເງິນ ຈົ່ມຢູ່ເງິນເຕີມບັດກໍບໍ່ມີ. ເອົາ ຊັ້ນເຂົາເຮັດວຽກເຮັດແນວໃດຊັ້ນ? ມັນເອົາໝົດ ເອົາມີເອົາໝົດ ຕຳເອົາ ຕຳເອົາ ສູ່ຢືມນຳມີ ດຽວນີ້ເຮົາຖ້າເຮົາຫວານນະພວກ ມີກໍຫາແຕ່ມີຈ່າຍເນາະ ໄດ້ທີ່ມືມາເອົາ. ຊ່ວງນັ້ນຊິວ່າລົງສາລະວັນເດ້ ຖືວ່າໄປຫາຜູ້ສາວ. ຂ້ອຍໄປກຳແພງບໍ່ປາກນຳໝົດມື້ນະ ຈັກວ່າມີບໍ່? ຍັງຄຽດ. ຄຽດຢູ່. ກໍມ່ວນໄດ້ເຮັດວຽກນຳກັນ ມີໃຈດຽວກັນ. ຊິບໍ່ມີເງິນ ເປັນໄດ້ໄປ ແກຊິໄປຫາຜູ້ສາວ.